ບໍ່ແມ່ນລະ. ກໍໄດ້ບໍ່? ໄດ້. ຍັງ ເຮົາໃສ່ແຄັບມັນບັດນີ້ມັນຍັງ ມັນຈະເລັວນີ້ຢູ່. ຍັງອັບເດດ. ຄືຈະຫາບໍ່ໄດ້ເລີຍ. ເລື່ອນຕົວນີ້ເນາະ ໄປເພື່ອໄປມັ່ງລະຫັດທີ່ເຮົາລືມ. ນີ້ສົມມຸດເຮົາເອົາເສັ້ນອັນນີ້ເນາະ ຄອມເມັນ ທີ່ເຮົາລືມ ແລ້ວກໍເອົາໄປໃສ່ ແລ້ວກໍໄປປົດລະຫັດ ນັກສຳພາດ ໃສ່ລະຫັດຕົວນີ້ເນາະ ອັນນີ້ ຈຶ່ ໃສ່ລະຫັດຕົວນີ້ ໃສ່ລະຫັດຄອມ. ເຮົາມາເຮັດບລັອກເອົາວະ. ດຽວເຂົ້າມາ ອິນເສີດນະເນາະ. ແລ້ວເຂົ້າມາຕົວນີ້ເນາະ ເຂົ້າມາ ເຮົາໃສ່ລະຫັດເຂົ້າໄປ ໃສ່ຈັກໂຕເຮົາກໍໃສ່ໄປ ໃຫ້ໃສ່ 10 ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເຮົາໃສ່ລະຫັດ ໃສ່ 10 ໂຕນະ. ແລ້ວແຕ່ ເພາະວ່າລະຫັດລັບ ໂອ້ ໃສ່ລະຫັດ ເຂົາຊິໃສ່ມາຈັກໂຕກໍໄດ້ ໜຶ່ງ ແລ້ວເຮົາ ສອງ ມາເຈາະລະຫັດ ມາແຮັກລະຫັດເຂົາ. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ຕົວນີ້ບໍ່ແມ່ນ ແປດ ຕົວນີ້ກໍໃສ່ລະຫັດອີກເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. USB ຕົວໜຶ່ງ 64 ກິກ ເອົາຕົວເສຍເຂົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໃສ່ລະຫັດອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແລ້ວເຮົາກໍມາເຂົ້າຕົວນີ້ເນາະ ແລ້ວກໍໂອເຄ ໂອເຄ ປິດອອກກັນ ເຮົາກໍມາສະຕາດ. ມາສະຕາດ. ວິດີໂອຕົວໃດເນາະ ເບິ່ງ 26 ລ້ານ. ຕອນນີ້ເຕັມແລ້ວເນາະ ເຮົາກຽມໄປລົງໜ້າຕາໂປຣແກຣມມ້າງລະຫັດຕົວນີ້ເນາະ. ກໍລະນີວ່າເຮົາລືມລະຫັດເນາະ ລືມ ອາດຈະນີ້ແປງເປັນ ISO ແລ້ວເອົາເຂົ້າເປັນ MBR ເດ້ ເອົາເຂົ້າ USB ລືມລະຫັດເນາະ ເຮົາໃຊ້ວິທີແກ້ບຶດດຽວ ເຂົ້າໄປຊື້ໂປຣແກຣມນີ້ IC PC Unlocker ເນາະ ໂປຣແກຣມຕົວນີ້ເນາະ. ໂປຣແກຣມຢູ່ຕົວນີ້ເຮົາກໍໃສ່ເຂົ້າໄປ ໃສ່ USB ເຂົ້າໄປ ເບິ່ງໃນໂປຣແກຣມ ອັນນີ້ຊື່ໂປຣແກຣມມ້າງລະຫັດ ໂປຣແກຣມທຳລາຍລະຫັດ PC Unlocker ໂປຣແກຣມ ວິດີໂອເຈົ້າໄວ້ໃສ? ໂປຣແກຣມມ້າງລະຫັດແມ່ນຕົວນີ້ນະ PC Unlocker. ແລ້ວເຮົາກໍມາເບິ່ງ ມັນມີລະຫັດຕົວນີ້ເນາະ ເຮົາສາມາດທີ່ເຮົາລືມເນາະ ເຮົາເຂົ້າບໍ່ໄດ້ ເຮົາກະໃສ່ PC Unlocker ເຂົ້າມາ USB ແລ້ວເຮົາກະມາດຶງເຂົ້າ USB ດຶງເຂົ້າ USB ດຶງ PC Unlocker ເຂົ້າ USB ແລ້ວເຮົາກະມາລົງຄອມຕົວນີ້ ເຮົາກະ ຣີສະຕາດ ຣີສະຕາດ ເລີ່ມໃໝ່ເນາະ ຣີສະຕາດແປວ່າ ແປວ່າເລີ່ມໃໝ່ເນາະ ປຶບ. ປະໄວ້ ນາທີ ມັນຂຶ້ນມາແລ້ວ ມັນຂະໜາດ ໂອ້ ລືມໄປເນາະ ລືມໄປ. ຫາກະມອດເນາະ ເຮົາມອດ ເຮົາລືມ ເມື່ອກີ້ລືມກົດ F12 ເຮົາມອດໄວ້ກ່ອນ ມັນບໍ່ມອດລະ. ມັນບໍ່ມອດເນາະ ເຮົາກະເຂົ້າເມີກັບເຂົ້າໃໝ່ເນາະ. ອັນດຽວກັນ ເຂົ້າເມີເຂົ້າໃໝ່ກັນ. ອັນດຽວ ເຮົາຣີສະຕາດເນາະ ເພື່ອໃຫ້ມັນປິດເຄື່ອງ ແລ້ວເຮົາກະ F12 ນີ້ເລີຍ ແລ້ວກະເລື່ອນ F12 ນີ້ໄວ້ ມັນຂຶ້ນມາແລ້ວເນາະ ມັນຊອກຫາຊ່ອງ USB ແລ້ວເຮົາກະ ອັນນີ້ກະກະຈາຍ ເອັນເທີເຂົ້າໄປ ຕົວນີ້ ຕົວນີ້ເນາະ ສຽບອອກລະ ອັນນີ້ບໍ່ໄຫວ ເອັນເທີເຂົ້າໄປ ປຶບ ປຶບ ປັບ ເສຍເງິນໃຫ້ເຂົາແລ້ວລະ ໄດ້ 4 ເດືອນລະ ຍັງນັບມື້ຢູ່. ມັນຄ່ອຍຂຶ້ນມາແລ້ວເນາະ Please wait ກະລຸນາ ເຫັນບໍ່ ກະລຸນາລໍ ເຂົ້າເບິ່ງເນາະ ດຸດບໍ່ໄດ້ ແມວ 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 ອ່ານວ່າ ພາສເວີດ ຍັງແມວ ແມວ ໂອ້ ຕາຍ. ໂອ້ ຍັງບໍ່ໄດ້ຊ້ຳ. ຍັງໄດ້. ເຂົ້າເນາະ. ໂອເຄ. ຫຼັງຈາກເຮົາເປັນປາຈິໂກ້ແລ້ວ ບັດນີ້ໜູວິກກໍໄປເອົາດາວໂຫຼດເອົາພວກອິນໂທຣ ເຂົ້າດາວອິນໂທຣ. ເຮົາຣີສະຕາດ ເຮົາກົດ F12 ເຂົ້າມາ ມັນເຈີໂປຣແກຣມ Visual Logger ນີ້ເນາະ ແລ້ວເຮົາກໍມາທີ່ ຣີສະຕາດ ຕົວນີ້ ຕົວນີ້. ເຮົາເຂົ້າມາຕົວນີ້ ປຶບ ຮຽບຮ້ອຍ. ເພາະວ່າບາງຄົນເຮົາໄປລືມລະຫັດ ເຮົາໄປເຄຍລະຫັດ ເຮົາໄປໃສ່ໂປຣແກຣມຕົວ Visual Logger ໃສ່ເຂົ້າໄປ ແຕ່ວ່າເກັບໄວ້ດີ ໂປຣແກຣມຕົວເສີມໃຫ້. ໂອ້ ບໍ່ແມ່ນເຮົາຈົບແລ້ວຈົບເລີຍໃດ ໄດ້ນຳໃຊ້ກ່ອນ. ເສື້ອຂອງຄູບາ ອັນ USB ຄູບາບໍ່ມີຕິ? ກົດໜຶ່ງເລີຍ. ບໍ່ມີ. ເຮົາຣີສະຕາດອີກບາດໜຶ່ງ ມັນຍັງບໍ່ໄດ້ ເຮົາຕ້ອງເຮັດໃຫ້ມັນຜ່ານ ກົດ F12 ເຮັດໃຫ້ມັນຜ່ານ ເລືອກຢູ່ຫ້ອງ NVS ເຂົ້າໄປ ແລ້ວເຮົາກໍມາເຂົ້າຕົວນີ້ນີ້ ມາສະຕາດຕົວນີ້ເບິ່ງ ສະຕາດຕົວນີ້ເບິ່ງ ເບິ່ງມັນຊິສຳເລັດບໍ່? ປຶບ ຂຶ້ນມາ. System ຕົວນີ້ກໍຕ້ອງເປັນ ເປັນຫຍັງ? ຄລິກຊ້າຍສະບັດ. Open file location ຕົວທີສາມ. ເປັນຫຍັງ? ອ້າວ. ຖືກ ເຮົາຕ້ອງເລືອກຊື່ລະຫັດທີ່ເຂົາເຈົ້າໃສ່ ຊື່ຂອງເຂົາເຈົ້າ ຊື່ເມື່ອກີ້ ຊື່ນ້ອຍເນາະ ແລ້ວກະຕົວນີ້ເນາະ Reset password. Reset password. ໂອເຄໄປ ແລ້ວເຮົາກະໂອເຄເຂົ້າໄປ ໂອເຄ ໂອເຄ Restart. ແລ້ວກະມາ restart. ຢ່າ ລຽບຮ້ອຍ. USB ອອກ. ເອົາ USB ອອກ. ມັນວ່າ Please wait ກະລຸນາລໍ. ອ້າວ ກະລຸນາລໍ Welcome. Welcome ລຽບຮ້ອຍ. ບັດນີ້ກໍສຳເລັດແລ້ວ.